ສະບາຍດີ FC ທຸກທ່ານ. ມື້ນີ້ກໍຄືວັນທີ 29 ມີນາເນາະ ຫຼືວ່າເດືອນ 3 ທຸກຄົນ ປີ 2025. ຕອນນີ້ບ່າວຊຽງກໍໄດ້ເດີນທາງມາເນາະ ມານອນພັກຢູ່ທີ່ຊຳເໜືອນີ້ແຫຼະທຸກຄົນ. ແຕ່ຕອນນີ້ເຮົາກໍມາຊົມເບິ່ງບັນຍາກາດນ້ຳຊຳເນາະ ນ້ຳຊຳ ແລ້ວກໍເຮັດໃຫ້ອາກາດເຢັນເດີທຸກຄົນ ອາກາດເຢັນເນາະ ໃນຕອນເຊົ້ານີ້ກໍເຢັນໆຢູ່. ນຸ່ງເສື້ອແຂນສັ້ນມານີ້ກໍ ໂອ້ ຮູ້ສຶກວ່າໜາວໆແດ່ເນາະ. ແລ້ວມື້ນີ້ບ່າວຊຽງກໍຈະພາທຸກຄົນຍ່າງເລາະທ່ຽວຊົມເບິ່ງບັນຍາກາດຂອງຮອບໆຕົວເມືອງແຖວນີ້ແຫຼະເນາະ ແຖວແກ້ວຫຼັກເມືອງບໍເນາະ ນີ້ນະ. ກໍຍ່າງເລາະເບິ່ງບັນຍາກາດຍາມເຊົ້ານີ້ທຸກຄົນ ອາກາດ ໂອ້ ສຳຜັດອາກາດແບບນີ້ຄັກເລີຍທຸກຄົນ. ອາກາດໜາວເຢັນແທ້ໆເລີຍແຫຼະເນາະ ຍາມເຊົ້າ. ຖ້າມາທ່ຽວແຂວງຫົວພັນເນາະ ກໍຢ່າລືມເດີ ເສື້ອກັນໜາວເນາະ ເສື້ອກັນໜາວເດີທຸກຄົນ. ເພາະວ່າຍາມເຊົ້ານີ້ຈະມີອາກາດແຕກຕ່າງກັບຈາກບ່ອນອື່ນເດ້ເນາະ. ເອົາ ບັດນີ້ບ່າວຊຽງກໍຈະພາທຸກຄົນເນາະ ຍ່າງເລາະຊົມເບິ່ງບັນຍາກາດກ່ອນເນາະ. ໄປຕິດຕາມໄປນຳກັນເລີຍທຸກຄົນ. ບ່າວຊຽງກໍມາພັກຢູ່ໂຮງແຮມ ບ້ານພັກໂຮງແຮມແຖວນີ້ແຫຼະ ແຕ່ກໍເຫັນແຂກມາຫຼາຍຢູ່ເນາະ ເຫັນແຂກມາຫຼາຍຢູ່. ບ້ານພັກກໍສ່ວນຫຼາຍກໍຄົນຕ່າງແຂວງຕ່າງຖິ່ນເນາະ ບໍ່ວ່າຕ່າງປະເທດບໍ ກໍຫຼາຍສົມຄວນເນາະ. ເບິ່ງບັນຍາກາດເລື່ອງການທ່ອງທ່ຽວ ຫຼືວ່າການພັດທະນາບ້ານເຮົານີ້ກໍ ໂອ້ ສົມຄວນ. ເນື່ອງຈາກບ່າວຊຽງບໍ່ໄດ້ມາຊຳເໜືອນີ້ກໍ 4-5 ເດືອນວ່າຊັ້ນຊະ ຫຼືວ່າຫຼາຍໆເດືອນເຕີບແລ້ວ. ໄດ້ຂຶ້ນມານີ້ກໍ ໂອ້ ຮູ້ສຶກວ່າມັນປ່ຽນໄວເລີຍແຫຼະເນາະ. ບໍ່ວ່າຕຶກ ບໍ່ວ່າຮ້ານອາຫານ ໂຮງແຮມ ເກີດຂຶ້ນຫຼາຍເລີຍເນາະ. ຢູ່ທາງໜ້າ ຈັກໜ້ອຍເຮົາຈະຍ່າງໄປເນາະ ຕຶກທີ່ເຂົາເຈົ້າກຳລັງຈະສ້າງເປັນຄົນຕ່າງປະເທດເນາະ ມາລົງທຶນປະມານນັ້ນລະ ຄົນຈີນບໍ ປະມານນີ້ເນາະ. ກໍ ໂອ້ ໄດ້ຫຼາຍແລ້ວເດ້ ເຂົາເຈົ້າສ້າງຂຶ້ນມາເກືອບຈະສຳເລັດແລ້ວເນາະ ໄດ້ເຄິ່ງໆໜຶ່ງແລ້ວ. ບັນຍາກາດຍາມເຊົ້າທຸກຄົນ ຍ່າງເລາະຊົມເບິ່ງບັນຍາກາດແຖວໆຕົວເມືອງນີ້ແຫຼະເນາະ. ໂອ້ ພົບກັບອາກາດແບບນີ້ຄັກເລີຍເນາະ. ຖ້າຢາກສຳຜັດອາກາດໜາວນີ້ມາທາງນີ້ເດີ ທາງຊຳເໜືອນີ້ແຫຼະເນາະທຸກຄົນ. ນັກທ່ອງທ່ຽວ ນັກທ່ອງທ່ຽວກໍມາຫຼາຍ. ອອກຊ້າຍໄປລະ. ມື້ນີ້ກໍເປັນມື້ວັນເສົາເດ້ເນາະ ທີ່ຫຼາຍຄົນພັກວຽກພັກງານພັກການນັ້ນແຫຼະເນາະ. ມື້ນີ້ເຮົາກໍຍ່າງເລາະມາທາງນີ້ທຸກຄົນ, ຍ່າງເລາະຂຶ້ນມາເນາະ, ຊົມເບິ່ງບັນຍາກາດຈັກເລັກຈັກນ້ອຍເດີ. ໂອ້ ຕຶກທາງນີ້ກໍກຳລັງສ້ອມເດ້, ກຳລັງສ້ອມເນາະ, ກຳລັງສ້ອມ. ທາງໜ້າເຮົານີ້ກໍນີ້ສ້າງຕຶກ ກຽມຈະສຳເລັດແລ້ວ ອີກບໍ່ນານແລ້ວເນາະ. ໂອ້ຍ ຫຼາຍຊັ້ນເຕີບເດີທຸກຄົນ. ໜ້າຈະແມ່ນໂຄງການເນາະ, ໂຄງການຂອງຕ່າງປະເທດ ທີ່ມາລົງທຶນປະມານນີ້. ໂອ້ ມີອາຫານການກິນແບບບ້ານໆແດ່ນີ້. ໂອ້ຍ ມີ FC ບ່າວສຽງອີກ ເພິ່ນ FC ບ່າວສຽງມາຂາຍຂອງກິນ. ໂອ້ ບ່າວສຽງ ບ່າວສຽງຈະມາອຸດໜູນອາຫານການກິນແບບບ້ານໆເນາະ. ສະບາຍດີ. ສະບາຍດີ. ໄດ້ຂາຍດີບໍ່? ເປັນໃດເລີ? ຂາຍໜ້ອຍໜຶ່ງ. ໄດ້ຂາຍໜ້ອຍໜຶ່ງ. ຍາມເຊົ້າພຸ້ນນະເນາະ. ເຊົ້າເຫັນເນາະ. ຄືຈະແມ່ນອາຫານສົດເລີຍບໍ່? ແຕ່ວ່າອາຫານສົດເລີ່ມໝົດແລ້ວ. ມີອັນເກົ່າແຫຼະ. ແຕ່ກີ້ແມ່ນຢູ່ເທິງນີ້ແມ່ນບໍ່? ແມ່ນແລ້ວ. ຍ້າຍມານີ້. ເຂົາເຮັດອັນນີ້. ເຂົາສ້າງຕຶກອັນເລີເຂົາແມ່ນີ້? ເຮັດອັນ ຫ້ອງການຢູນິເທວ. ຫ້ອງການຢູນິເທວ. ອັນເທິງນັ້ນນະ. ເຈົ້າ ແມ່ນແລ້ວ. ອັນນັ້ນຈັກຫ້ອງການເດີທີ່ເນາະ ມັນ 10 ປາຍຊັ້ນ. 10 ປາຍຊັ້ນເນາະ. ໂຮງແຮມ. ໂຮງແຮມ ສ້າງໂຮງແຮມບໍ່? ມາຊິມອາຫານ ມາເບິ່ງອາຫານການກິນນີ້ທຸກຄົນ. ນີ້ ອາຫານບ້ານເຮົາ. ອັນນີ້ແມ່ນຜັກລວກເນາະ ຜັກລວກກັບແຈ່ວ. ໂອ້ ມາຖ່າຍແວະໄປກ່ອນ ແລ້ວຈັ່ງມາກັບມາຊື້ທຸກຄົນ. ນີ້ ອາຫານການກິນແບບບ້ານໆເຮົາ. ຂະແໜບຕະຄວກບໍ່? ອັນນີ້ເລີຍແມ່ນເຮັດອັນເລີຍອັນນີ້. ເຂົ້າໜຽວເລີຍບໍ່? ພັນ. ປີ້ງພັນ. ໂອ້ ໜ້າແຊບແທ້. ແຊບ. ມື້ນີ້ຈະໄປພາແຂກໄປທ່ຽວທາງ ຮ້ອນ ໆ ບ້ານອັນເມືອງແວນເນາະ ຈະຊື້ອາຫານສຸກນີ້ໄປກິນທຸກຄົນ. ຄັກເລີຍເນາະ. ເຮັດແຕ່ບໍ່ພໍ 10 ພັນ ເອົາຫໍ່ໜຶ່ງກໍພໍເອົາ. ນີ້ເພິ່ນກໍແຂກເນາະ ມາແວະຊື້ນີ້ ແຂກເພິ່ນກໍມາແວະຊື້ເຂົ້າໜຽວພ້ອມເນາະ. ຊິມກ່ອນ. ອັນນີ້ເດ້ ແມ່ນເດີອັນນີ້ ແຈ່ວມະເຂືອ. ໂອ້ ແຊບເດ້ແຈ່ວມະເຂືອນີ້. ເອົາມາເບິ່ງອາຫານກ່ອນ ແລ້ວຈັ່ງແວະຊື້. ໝົກໜຶ່ງ 50 ໝົກອົນ. ໝົກອົນ. ອັນນີ້ແໜບອັນເດີອັນນີ້. ແໜບຕົວຄວກ. ແໜບຕົວຄວກ. ອໍ ອັນນີ້ບ່ອນຫວານ. ບ່ອນຫວານ. ແໜບໄຂ່. ໄຂ່ວ່າ ອັນນີ້ວ່າ ອັນເຂົາມັກຊື້ມັກຫຼົງຫັ້ນບໍ່? ໄຂ່. ມາຊື້ໄກ່ ແຕ່ວ່າຄືກັບຫໍ່ໝົກໄກ່ຊີ້ນະ ແບບນີ້ແມ່ນບໍ່? ຖ້າບໍ່ອະທິບາຍບໍ່ດີນີ້ ລືມເລີຍເນາະ. ໝົກໄກ່. ທາງນີ້ກໍຫຼາຍແທ້ ເມນູຫຼາຍຢ່າງເລີຍເນາະ. ອາຫານການກິນແບບບ້ານໆທຸກຄົນ. ໂອ້ ຂາຍຢູ່ນີ້ ຕິດກັບແກ້ວຫຼັກເມືອງເນາະ ນັກທ່ອງທ່ຽວມາທ່ຽວນີ້ ໂອ້ ຄັກ ຈະໄດ້ມາຊື້ອາຫານການກິນເນາະ. ນີ້ພໍ່ເພິ່ນກະແຂກຕ່າງແຂວງບໍ່ພໍ່? ແມ່ນແຫຼະ ຢູ່ຫຼວງພະບາງ. ໂອ້ ຢູ່ຫຼວງພະບາງເນາະ ເພິ່ນກະມາທ່ຽວບັນຍາກາດຊຳເໜືອເຮົາ. ໂອ້ ເພິ່ນມາກ່ຽວກັບວຽກ ເພິ່ນໄດ້ມາຊື້ຂອງກິນບ້ານໆໄດ້ເຮົານີ້ແຫຼະເນາະ. 10 ພັນ. ຈ້າ. ມາຊື້ຈັກອັນ ສອງສາມຢ່າງ. ເຂົາຈະຮ້ອງ ເຂົາອະໄລ. ມາແວະຊື້ອາຫານບ້ານເຮົາທຸກຄົນ. ກິນເຂົ້າຍາມເຊົ້າ ປັ້ນເຂົ້າໜຽວຍາມເຊົ້າພຸ້ນນະ. ຈະໄປນັ່ງກິນຢູ່ແຄມໜ່ວຍແກ້ວນີ້ບໍ່? ອວນຊວນແຂກມານັ່ງກິນຢູ່ແຖວນີ້ບໍ່? ຊົມວິວຄືວ່າຄັກເລີຍເນາະ. ອາຫານການກິນແບບບ້ານໆອັນນີ້ແຫຼະເນາະທຸກຄົນ ມາຊຳເໜືອ. ແຕ່ວ່າມາຊຳເໜືອຢ່າລືມເດີທຸກຄົນ ຫໍ່ໝົກໄຂ່ ຫໍ່ໝົກໄກ່ ຢາກຄືໄຂ່ດຽວ ຈາກກັນເປັນຊິອອກທຳນອງ ໄກ່ເອົາ ໄກ່ເອົາ. ຢາກເປັນທຳນອງດຽວເລີຍເນີ. ຟັງດີມັນເປັນທຳນອງດຽວ ເນາະ ຄັນຟັງບໍ່ດີເປັນທຳນອງດຽວເພິ່ນວ່າເນາະ. ໄປຮອດຄິດວ່າໂຕຊີ້ນໄກ່ເປີດອອກມາແມ່ນໄຂ່ ໄຂ່ນ້ຳ ໄຂ່ຫີນຫັ້ນນະ. ໂອ້ ບໍ່ໄດ້ແລ້ວເນາະ. ໄກ່ ໄກ່. ກະໄດ້ອາຫານການກິນແລ້ວທຸກຄົນ ກຽມຈະໄປກິນເຂົ້າເນາະ ໄປພັກກິນເຂົ້າກິນນ້ຳ ແລ້ວກໍກຽມຈະອອກເດີນທາງເລາະເຂດນອກພຸ້ນແຫຼະເນາະ. ໂອ້ ຫຼາຍເລີຍອາຫານການກິນ ເມນູແບບບ້ານໆເນາະ ໜໍ່ຂົມບໍ ຫຍັງຕ່າງໆກໍມີ. ມີໝົກຕູ້ເຢັນພ້ອມເດີ. ມີແຕ່ອາຫານສົດເລີຍເນາະແມ່ເນາະ. ຊຸບໜໍ່. ມີຊຸບໜໍ່. ອາຫານການກິນແບບບ້ານໆນີ້ແຫຼະເນາະ. ເບິ່ງບັນຍາກາດ ກຳລັງສ້າງໂຮງແຮມເພິ່ນວ່າ ໂຮງແຮມ. ໂອ້ ມີຫຼາຍເດ້ທາງນັ້ນກໍເນາະນີ້ ທາງແຄມນ້ຳຊຳທາງນັ້ນກໍກຽມຈະສຳເລັດແລ້ວເດ້ນັ້ນ. ມັນກໍເປັນຕຶກເປັນໂຮງແຮມເນາະ. ອະນາຄົດນີ້ຊຳເໜືອເຮົານີ້ກໍພັດທະນາຢ່າງໄວວາເນາະ. ກຳລັງກໍ່ສ້າງເນາະ ອີກບໍ່ນານເນາະ ອີກບໍ່ນານແຂກຈະທະຍອຍເຂົ້າມາທ່ອງທ່ຽວ ນັບມື້ນັບເພີ່ມຂຶ້ນທຸກຄົນ ບ້ານເມືອງຂອງເຮົາເນາະ. ເຮົາສັງເກດງ່າຍໆທີ່ບ້ານພັກໂຮງແຮມເນາະ ບ້ານພັກໂຮງແຮມນີ້ມີແຕ່ນັກທ່ອງທ່ຽວຕ່າງແຂວງຕ່າງປະເທດເຕັມເລີຍເນາະ ເຕັມເລີຍ. ໂອ້ 10 ກວ່າຊັ້ນເດ້ເນາະ. ໂອ້ ກໍມີປ້າຍນີ້ ປ້າຍຕິດຢູ່ນະເນາະ ກໍບໍ່ກ້າເຂົ້າໃກ້ແລ້ວທຸກຄົນເນາະ. ອີກໜ້ອຍກໍຊິສຳເລັດ. ເຮືອນພັກ ເຂດນີ້ເປັນເຂດຈຸດເນາະ ເຮືອນພັກໂຮງແຮມເຂດນີ້ ແຄມໆນ້ຳຊຳ ກະຢູ່ກາງຕົວເມືອງແຫຼະທຸກຄົນ. ຫຼາຍຄົນທີ່ມາພັກມາເຊົາແຖວນີ້ເນາະ. ນີ້ກະເຂົາເຈົ້າກຳລັງສ້າງນີ້ ກຽມຈະແລ້ວແລ້ວເນາະ ໄດ້ປະມານ 60 ເປີເຊັນແລ້ວ ເປັນຮູບເປັນຮ່າງຄັກແນ່ແລ້ວທຸກຄົນ. ບໍ່ເດ້ ເຂົາສະຕັອບໄວ້ເດ້. ຮະ? ເຂົາສະຕັອບໄວ້ເດ້. ນີ້ນະ ຢຸດເດ້. ອໍ ຈາກນ້ຳຖ້ວມ ຈາກຊ່ວງນ້ຳຖ້ວມມາເຂົາເຈົ້າກໍຢຸດບໍ່? ຢຸດເລີຍ ແລ້ວມັນນ້ຳຖ້ວມເມັດປາຍພຸ້ນນະ. ອໍ ເອີ ຮອດພີ້. ເນື່ອງຈາກນ້ຳຖ້ວມນີ້ຍັງເປັນຮອຍເນາະ ຍັງເປັນຮອຍກ້ານໆ ເລີຍສະຕັອບໄປກ່ອນ ຢຸດໄປກ່ອນ.